ເຄ ເຮົາຈະມາສືບຕໍ່ເນາະ ໃນການເກັບກຳໄລພອດ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ເຊິ່ງວ່າອັນນີ້ກໍເປັນການຕັ້ງເປົ້າກຳໄລທີ່ວ່າແບບຄ່ອນຂ້າງສູງໜ້ອຍໜຶ່ງເນາະທຸກຄົນເນາະ. ແລ້ວອັນນີ້ກໍຈະເປັນຊາເລັນພ້ອມເນາະ ແລ້ວກໍເອີ້ນວ່າຕາມຫຼາຍໆຄົນຮຽກຮ້ອງມາເນາະ ແລ້ວກໍຈະເຮັດເປັນແນວທາງສຳລັບຄົນທີ່ຄິດວ່າ ຂ້ອຍມີງົບ 100 ຫຼຽນ ຂ້ອຍຈະເອົາມື້ລະ 5 ຫຼຽນ ຊິເປັນໄປໄດ້ບໍ່? ມັນສ່ຽງແນວເລີຍເນາະ. ເອີ້ນວ່າຊູຊີເຮັດໃຫ້ເບິ່ງນີ້ເລີຍເດີທຸກຄົນເດີ ກໍຄືຈະມາເຊຍໃຫ້ເບິ່ງເລີຍວ່າມັນເປັນແນວເລີ. ເຊິ່ງວ່າ EP ນີ້ກໍເປັນ EP ທີ 11 ແລ້ວ ເອີ້ນວ່າເຮົາປະຄັບປະຄອງມາຮອດ EP ທີ 11 ແລ້ວ ກໍລອງມາເບິ່ງເນາະວ່າມັນຊິໄປຮອດ EP ທີເທົ່າໃດ. ເຊິ່ງວ່າໃນການເທຣດນີ້ ຊູຊີກໍຊິແບບພະຍາຍາມແບບນິ່ງເທົ່າທີ່ຈະນິ່ງໄດ້ແຫຼະ ແລ້ວຈະເຮັດແບບສຸດຄວາມສາມາດເນາະທຸກຄົນເນາະ ແລ້ວປະຄັບປະຄອງແບບສຸດຄວາມສາມາດເທົ່າທີ່ແບບຊູຊີຈະເຮັດໄດ້ເດີ ໃນການເທຣດນີ້. ກໍລອງມາເບິ່ງເນາະ ແຕ່ວ່າງົບສ່ຳນີ້ແນ່ນອນ ມັນຕ້ອງແຕກເນາະ ມື້ໃດມື້ໜຶ່ງມັນຕ້ອງແຕກ ພຽງແຕ່ວ່າບໍ່ຮູ້ເນາະວ່າມື້ໃດມັນຊິແຕກເທົ່ານັ້ນເນາະ. ກໍຄືເອີ້ນວ່າຊູຊີກໍຈະຕັ້ງໃຈແຫຼະທຸກຄົນ ພະຍາຍາມເນາະ ກໍມາຕິດຕາມເບິ່ງນຳດຽວວ່າມັນຊິເປັນແນວໃດ ຊິລອດຫຼືຊິລ່ວງ. ເຊິ່ງວ່າກ່ອນອື່ນໝົດເນາະ ເຂົ້າມານີ້ຊູຊີກໍຕ້ອງປັບເງິນໃຫ້ມັນເປັນ 1 ຫຼຽນເດີ ເພາະວ່າເຮົາຈະເທຣດແບບຄູນເງິນກັນ ແລ້ວກໍຕ້ອງຂໍໂທດຂໍອະໄພນຳເນາະ ໃນຄວາມທີ່ວ່າລົບກວນເນາະ ໃນສຽງທີ່ວ່າລົບກວນ ເພາະວ່າອອກມາວຽກນອກໜ້ອຍໜຶ່ງເນາະ ມາຢູ່ໃກ້ກັບທາງລົດເດ້ ມັນກໍເລີຍວ່າມີສຽງດັງໜ້ອຍໜຶ່ງ. ແລ້ວເວລາທີ່ເຮົາປັບເງິນແລ້ວ ເຮົາຊິເທຣດເລີຍບໍ່? ບໍ່ເນາະ ກໍຄືເຮົາຕ້ອງໄດ້ມາເບິ່ງໂຊຕະຫຼາດສາກ່ອນ ກໍຄືສັງເກດເບິ່ງໃນການດີດໂຕຂອງກາບ ໜຶ່ງເລີຍ ຄືໃນການດີດໂຕຂອງກາບເນາະ ສັງເກດເບິ່ງເລີຍ ຖ້າວ່າມັນເປັນແທ່ງນ້ອຍໆເນາະ ເປັນເນື້ອທຽນນ້ອຍໆ ແລ້ວມັນຖິ້ມໄສ້ຍາວໆຫຼາຍໆ ອັນນີ້ຄືດັ່ງທີ່ຊູຊີບອກຫຼາຍໆເທື່ອເນາະ ບໍ່ຟ້າວເທຣດ ຫ້າມເທຣດເດັດຂາດເນາະ ເພາະມັນສ່ຽງທີ່ວ່າເຮົາຊິສວນເທັກນິກຂອງເຮົາ ກໍຄືເຮົາຕ້ອງໄດ້ຕັດສິນໃຈໃນຊ່ວງສ່ຽວວິເດ້ທຸກຄົນ ໃນຊ່ວງ 2 ວິ 3 ວິເດ້ເນາະ. ຖ້າວ່າກາບມັນດີດໂຕນະເນາະ ມັນກໍຈະຜິດພຽນຈາກເທັກນິກຂອງເຮົາ ກໍຄືແນ່ນອນ ຊູຊີກໍບໍ່ໄດ້ເລືອກເທັກນິກໂຕອື່ນເນາະ ຊິເຮັດໃຫ້ທຸກຄົນໄດ້ເຫັນນຳດຽວເນາະ ວ່າຊູຊີເລືອກໃຊ້ແຕ່ເທັກນິກດຽວ ແລ້ວມັນມີຄວາມເປັນໄປໄດ້ບໍ່ທີ່ເຮົາຊິສ້າງກຳໄລເນາະ ທີ່ເຮົາຊິປະຄັບປະຄອງພອດໄປ ມັນສາມາດເຮັດໄດ້ບໍ່? ເອີ້ນວ່າຊູຊີກໍບໍ່ໄດ້ໃຊ້ຫຼາຍເທັກນິກເນາະ ເທັກນິກທີ່ຊູຊີໃຊ້ມາຕະຫຼອດໃນການອັດຄລິບນີ້ກໍຄືຕາມແທ່ງທຽນເນາະທຸກຄົນເນາະ ກໍຄືເປັນແດງກົດຕາມຂາຍ ເປັນແທ່ງຂຽວກົດຕາມຊື້ເນາະ. ແລ້ວໃນການທີ່ວ່າເຮົາຊິໃຊ້ເທັກນິກໂຕນີ້ນະ ເຮົາຄວນຕ້ອງວິເຄາະອະໄລຫຍຸ້ງຍາກວຸ່ນວາຍບໍ່? ເຊິ່ງວ່າສິ່ງທີ່ເຮົາຄວນໄດ້ເຮັດນັ້ນ ມັນຈະບໍ່ແມ່ນການວິເຄາະເນາະ ແຕ່ມັນຄືການທີ່ເຮົາເຂົ້າມາເບິ່ງເນາະ ແນວໂນ້ມຂອງຕະຫຼາດ ຊ່ວງຂອງຕະຫຼາດ ຊ່ວງແນວນີ້ນະ ມັນເປັນແນວໃດ ມັນເປັນໄຊເວບໍ່ ຫຼືມັນເປັນເທຣນບໍ່ ມັນມີຫຼາຍແພັດເທີນບໍ່ ທີ່ວ່າມັນເປັນຕົງຕາມເທັກນິກທີ່ເຮົາໃຊ້ເນາະ ກໍຄືຕາມແທ່ງທຽນນະ ມັນມີຫຼາຍແທ່ງຂຽວບໍ່ ຫຼືວ່າຫຼາຍແທ່ງແດງທີ່ລຽງໄດ້ບໍ່? ອັນນີ້ເນາະ ສິ່ງທີ່ເຮົາຕ້ອງໄດ້ເບິ່ງເນາະ. ແຕ່ວ່າອັນນີ້ກໍຄ່ອນຂ້າງໂອເຄເນາະ ໃນຊ່ວງນີ້ເນາະ ທີ່ວ່າມັນເປັນແທ່ງຫຼາຍໆແທ່ງລຽນ ແຕ່ໃນຊ່ວງນີ້ເຮົາສັງເກດເບິ່ງແທ່ງທຽນນີ້ ມັນຄ່ອນຂ້າງວ່າດີດໂຕໜ້ອຍໜຶ່ງເນາະ ໃນຫຼຽນຂອງ XRP. ເພາະສະນັ້ນເຮົາຈະໄປເບິ່ງກ່ອນ ໄປເບິ່ງໂຕອື່ນສາກ່ອນວ່າມັນເປັນແນວໃດ. ແລ້ວເຮົາມາເບິ່ງ BNB ກະຄ່ອນຂ້າງຍັງໂອເຄຢູ່ເນາະ. ດຽວຈະໄປເລືອກເບິ່ງອີກກ່ອນວ່າມັນຈະເປັນແນວໃດ. ໂຊລານາ ຄ່ອນຂ້າງໂອເຄຄືດຽວເນາະ. ຊ່ວງນີ້ກະມີຫຼາຍຫຼຽນທີ່ຄ່ອນຂ້າງຄ້າຍໆຄືດຽວ ແຕ່ວ່າມັນຖິ້ມໄສ້ຍາວເນາະ. ເພາະສະນັ້ນຊູຊີຈະຍັງບໍ່ເທຣດເທື່ອ. ທອງຄຳກະສະວິງແຮງເນາະ. ດຽວເຮົາຈະມາສັງເກດເບິ່ງ XRP ເນາະທຸກຄົນເນາະ. ຖ້າຫາກວ່າມັນເປັນແທ່ງທຽນທີ່ວ່າເຕັມ ແທ່ງທຽນສົມບູນອັນນີ້ ເຮົາຈະເລີ່ມເຂົ້າອໍເດີໃນອໍເດີຖັດໄປເລີຍເນາະ. ໃນການທີ່ວ່າເຮົາຊິເຂົ້າມາເທຣດ ເຮົາຕ້ອງໄດ້ໃຈເຢັນໆທຸກຄົນເນາະ. ແລະສຳລັບຄົນທີ່ວ່າມີງົບ 100 ຫຼຽນ ແລ້ວຢາກຮູ້ວ່າເຮົາຊິເທຣດເອົາກຳໄລ 5 ຫຼຽນນີ້ມັນສູງເກີນໄປບໍ່ ມັນເຮັດໄດ້ບໍ່? ອັນນີ້ຊູຊີມາສາທິດໃຫ້ເບິ່ງແລ້ວເນາະ ວ່າມັນສ່ຽງແນວໃດ. ເຊິ່ງວ່າທີ່ຈິງແທ້ນະ ຊູຊີກໍບໍ່ແນະນຳລະ ບໍ່ແນະນຳ ບໍ່ຢາກແນະນຳໃຫ້ຕັ້ງເປົ້າກຳໄລສູງປານນັ້ນ. ໃນງົບ 100 ຫຼຽນລົງມານີ້ ເປັນງົບທີ່ວ່າຂັ້ນຕ່ຳເນາະທຸກຄົນ ຕ່ຳ ງົບນ້ອຍເຫຼືອເກີນ. ທີ່ວ່າງົບນ້ອຍນີ້ມັນບໍ່ໝາຍຄວາມວ່າເງິນຈຳນວນນ້ອຍສຳລັບຊູຊີເນີ ຈະຂໍຢ້ຳເນາະ ກໍຄືມັນເປັນງົບນ້ອຍທີ່ເຮົາຊິມາບໍລິຫານເງິນໃນການເທຣດ ທີ່ວ່າຊິເອົາມາແບບຄູນເງິນ ມາຫັກລ້າງເນາະ ເວລາທີ່ເຮົາເສຍໄດ້. ມັນເປັນງົບທີ່ນ້ອຍຢູ່ເນາະ ເທຣດໄລຍະຍາວນີ້ເລີຍກໍຍັງບໍ່ສາມາດທີ່ວ່າຊິປະຄັບປະຄອງໄປໄດ້ເນາະ ຕ້ອງນິ່ງແທ້ໆ. ແຕ່ສຳລັບຄົນທີ່ແບບຄິດວ່າ ນິ່ງແທ້ ຂ້ອຍມີປະສົບການຫຼາຍ ຂ້ອຍຊິບໍ່ພາດ ມັນເປັນໄປບໍ່ໄດ້ດອກທຸກຄົນ ເພາະວ່າອັນນີ້ມັນເປັນສິ່ງທີ່ວ່າຫຼີກລ່ຽງບໍ່ໄດ້ເນາະ ໃນຄວາມຜິດພາດນີ້. ເຖິງວ່າເຈົ້າຊິມີປະສົບການຫຼາຍສ່ຳໃດ ມັນກໍບໍ່ໄດ້ຊ່ອຍອະໄລເຈົ້າຫຼາຍປານນັ້ນດອກ ວ່າຊິບໍ່ໃຫ້ເຈົ້າພາດເລີຍ ຊິບໍ່ໃຫ້ເຈົ້າຂາດທຶນເລີຍ ມັນເປັນໄປບໍ່ໄດ້ເນາະ. ແຕ່ວ່າປະສົບການນະ ມັນກໍມີແຕ່ເປັນພຽງສ່ວນໜຶ່ງເນາະ ທີ່ວ່າຊ່ອຍໃຫ້ເຮົາແບບນິ່ງຂຶ້ນເນາະ ເພາະວ່າເຮົາເຄີຍພົບເຄີຍເຈີ ເຄີຍຜ່ານມາຫຼາຍແນວເດ້ ເຮັດໃຫ້ເຮົາຮູ້ເນາະວ່າ ເຮົາເຮັດແນວນີ້ມັນຊິເປັນແນວໃດ ເຮັດແນວນີ້ມັນຊິຂາດທຶນແນວໃດ ເຮົາເຮັດແນວນີ້ມັນຊິໄດ້ກຳໄລແນວໃດ ເຮົາຕັ້ງເປົ້າກຳໄລສູງ ມັນຊິມີຄວາມສ່ຽງແນວໃດ. ມັນພຽງແຕ່ວ່າມັນເປັນປະສົບການທີ່ເຮົາເຄີຍຜ່ານມາແລ້ວ ເຮົາເຄີຍເຈີມາເນາະ ເຮົາບໍ່ຢາກເຈີແນວເກົ່າອີກ ບໍ່ຢາກໄປຢູ່ຈຸດເກົ່າຫັ້ນນະ ແລ້ວເຮົາກໍເອີ້ນວ່າສາມາດທີ່ວ່າຈະເອົາມາສ້າງເປັນລະບຽບວິໄນເນາະ ເພື່ອວ່າຫັກຫ້າມສັ່ງເຈີເນາະ ໃນຄວາມໂລບຂອງເຮົາພ້ອມເດີທຸກຄົນເດີ. ແລ້ວເຮົາຈະມາເບິ່ງເນາະ ເບິ່ງ XRP ຄືນ ແຕ່ວ່າສັງເກດເບິ່ງເນາະ ມັນຖິ້ມໄສ້ຍາວ ເຮົາກໍບໍ່ຟ້າວເທຣດເທື່ອທຸກຄົນ ເຮົາຈະຜ່ານໄປກ່ອນເນາະ ຈະຜ່ານໄປກ່ອນ ຈົນກວ່າວ່າມັນຊິນິ່ງເນາະ ມັນຊິຕົງຕາມເທັກນິກຂອງເຮົາ ເຮົາຈຶ່ງຊິເລີ່ມເຂົ້າອໍເດີເດີທຸກຄົນເດີ. ແຕ່ວ່າຕອນນີ້ຍັງບໍ່ຟ້າວເທື່ອເນາະ. ແນວນີ້ໄດ໋ໃນການເທຣດເນາະ ເຂົ້າມາປຸບ ເຮົາຕ້ອງໃຈເຢັນໆທຸກຄົນ ຕ້ອງໃຈເຢັນໆຊະກ່ອນ. ບໍ່ແມ່ນເຂົ້າມາແລ້ວຂໍແຕ່ວ່າໄດ້ເທຣດນີ້ບໍ່ເອົາ ແບບນັ້ນບໍ່ເອົາ. ເຊິ່ງວ່າໃນການເທຣດນະ ເຮັດແນວໃດເຮົາຊິລົດຄວາມສ່ຽງໄດ້ຫຼາຍທີ່ສຸດ ກໍຄືເຂົ້າມາປຸບນີ້ ເຮົາຊະນະອໍເດີດຽວເນາະ ຊະນະໄມ້ໜຶ່ງແລ້ວໃຫ້ເຮົາຢຸດເລີຍເນາະ. ບໍ່ຕ້ອງເທຣດຍາວ ບໍ່ຕ້ອງເທຣດຫຼາຍ ບໍ່ຕ້ອງໃຫ້ຊະນະຫຼາຍອໍເດີເນາະ ຂໍພຽງແຕ່ອໍເດີດຽວເທົ່ານັ້ນ ຊະນະປຸບເຮົາກໍຢຸດປັບເລີຍຕໍ່ຮອບໜຶ່ງເນາະ. ເຮັດແນວນີ້ໄປເລື້ອຍໆ ເຮັດແນວນີ້ໄປຕະຫຼອດ ອາໄສເອົາແຕ່ຫຼາຍໆຮອບເອົາເນາະ. ຕັ້ງເປົ້າແລ້ວກໍອາໄສເອົາຫຼາຍໆຮອບເອົາ. ເຮົາຈະມາເບິ່ງຊ່ວງຕະຫຼາດຊະກ່ອນເນາະ ວ່າມີຕົວໃດທີ່ສາມາດເຂົ້າໄດ້ໃນຊ່ວງນີ້. ຄ່ອນຂ້າງແບບຫຸນຫັນຜັນແລ່ນແດ່ເນາະທຸກຄົນເນາະ ຕະຫຼາດໃນຊ່ວງນີ້. ແຕ່ເຮົາຈະມາສັງເກດເບິ່ງ XRP ຄືເກົ່າເລີຍທຸກຄົນ ເພາະວ່າມັນຄ່ອນຂ້າງໂອເຄເດ້ເນາະ. ສັງເກດເບິ່ງເນາະ ເປັນສາມແທ່ງກໍມີ ສີ່ແທ່ງກໍມີເນາະ. ເພາະສະນັ້ນ ຖ້າຫາກວ່າມັນເປັນແທ່ງຂຽວຢູ່ ເຮົາກໍຕ້ອງໄດ້ຕາມຊື້ແລ້ວລະທຸກຄົນ ແລ້ວກົດຕາມຊື້ໄປເນາະ. ຖ້າຫາກວ່າມັນດີດໂຕລົງມາເປັນແດງເມື່ອກີ້ນີ້ ຊູຊີບໍ່ອອກອໍເດີເລີຍ ເພາະມັນສະແດງໃຫ້ເຮົາເຫັນວ່າຕະຫຼາດມັນຄ່ອນຂ້າງສະວິງເດີທຸກຄົນເດີ. ເພາະສະນັ້ນເຮົາຈຶ່ງບໍ່ເທຣດເນາະ. ແລະໃນການເຂົ້າອໍເດີໄມ້ແລກເນາະ ກໍຄືດັ່ງທີ່ຊູຊີເວົ້າຫັ້ນແຫຼະ ຄັນຫາກວ່າເຮົາຢາກແບບລົດຄວາມສ່ຽງນະ ເຮົາຕ້ອງແບບ ຊົວໆແທ້ຈຶ່ງເຂົ້າເນາະ ອໍເດີແລກເນາະ. ກໍຄືຄັນຫາກວ່າເຮົາມີໂອກາດໜ້ອຍນະທຸກຄົນ ແຮ່ງຕ້ອງໄດ້ເຮັດຊົວເນາະ ເຮົາຊະນະໄມ້ແລກໄດ້ແຮ່ງດີເດີທຸກຄົນເດີ. ແລ້ວເຊິ່ງວ່າເມື່ອກີ້ນີ້ຊູຊີເຂົ້າມາກໍຄ່ອນຂ້າງພາດເນາະ ເພາະເລີຍ ເພາະວ່າມັນມີຖານແນວຕ້ານຢູ່ນີ້ທຸກຄົນ. ອັນນີ້ຊູຊີຈະມາກໃຫ້ເບິ່ງເນາະ ອັນນີ້ເຮົາຕ້ອງໄດ້ວິເຄາະໄດ໋ເນາະ ຕອນຊິເຂົ້າອໍເດີແລກຕ້ອງໄດ້ວິເຄາະພ້ອມ. ນີ້ມັນມີຖານແນວຕ້ານ ແນ່ນອນທຳມະຊາດຂອງກາຟທຸກຄົນ ເວລາທີ່ມັນຂຶ້ນໄປເນາະ ໄປຕ່ຳເນາະ ອໍລທາມໄຮ ແນວຕ້ານລາຄາທີ່ສູງສຸດຫັ້ນນະ ທີ່ມັນເຄີຍເຮັດໄວ້ຊ່ວງນີ້ເນາະ ມັນກໍຕ້ອງກົດລາຄາລົງມາແນ່ນອນເນາະ. ເພາະສະນັ້ນເມື່ອກີ້ນີ້ເຮົາໄປກົດບາຍ ມັນກໍຄ່ອນຂ້າງສ່ຽງເນາະທຸກຄົນເນາະ. ແຕ່ກໍເອີ້ນວ່າເຮົາໄດ້ຕັດສິນໃຈແລ້ວເດ້ ເຮົາກໍຕ້ອງໄດ້ໄປຕາມເດ້ທຸກຄົນເນາະ ຕ້ອງໄດ້ໄປຕາມເລີຍ ເພາະວ່າເຮົາເລືອກໃຊ້ເທັກນິກ ແລ້ວເຮົາຕ້ອງບໍ່ວິເຄາະອາລົມວຸ່ນວາຍເນາະທຸກຄົນເນາະ. ໃຊ້ເທັກນິກ ເຮົາຕ້ອງໃຊ້ເທັກນິກໄປໃຫ້ມັນສຸດ ຈົນວ່າມັນລ້າງພອດພຸ້ນແຫຼະ ເຮົາຕ້ອງໄປໃຫ້ມັນສຸດເດີທຸກຄົນເດີ. ໃນການເທຣດ ກະເລືອກວິເຄາະເອງ ເຮົາກໍຕ້ອງວິເຄາະເອງຕັ້ງແຕ່ຕົ້ນເນາະທຸກຄົນເນາະ. ຖ້າຫາກວ່າເລືອກໃຊ້ເທັກນິກ ເຮົາກໍຕ້ອງທຳໃຈໄວ້ກ່ອນເລີຍເນາະວ່າ ຖ້າຫາກວ່າເທັກນິກນະ ມັນໄປເຂົ້າຊ່ວງຕະຫຼາດທີ່ແບບມັນບໍ່ເວີກເນາະ ມັນບໍ່ຕົງຕາມເງື່ອນໄຂ ຫຼືວ່າບໍ່ຕົງຕາມເທັກນິກໂຕທີ່ເຮົາເລືອກໃຊ້ນະ ມັນກໍມີແຕ່ພາດນະ ກໍຕ້ອງໄດ້ທຳໃຈໄປ. ເພາະອັນນີ້ມັນບໍ່ສາມາດທີ່ຈະຫຼີກລ່ຽງໄດ້ ຫຼືວ່າບໍ່ມີອະເລີກາຣັນຕີໄດ້ແບບ 100% ເນາະ. ມັນຕ້ອງຊະນະຢ່າງດຽວ ຕ້ອງວິນຢ່າງດຽວ ມັນຕ້ອງໄດ້ມື້ໜຶ່ງເທົ່ານັ້ນເທົ່ານີ້ແທ້ໆນີ້ ມັນບໍ່ແມ່ນເນາະ. ໃນການຕັ້ງເປົ້າກຳໄລທີ່ຊູຊີເວົ້າໄວ້ນີ້ ມັນກໍພຽງແຕ່ວ່າມັນເປັນອັນໜຶ່ງເນາະ ທີ່ແບບເຮົາເຮັດໃຫ້ເຮົາແບບມີເປົ້າໝາຍແບບຊັດເຈນເທົ່ານັ້ນເນາະ. ແຕ່ກໍບໍ່ໝາຍຄວາມວ່າ ຂ້ອຍຕັ້ງເປົ້າກຳໄລມື້ໜຶ່ງ 5 ຫຼຽນ ຂ້ອຍຕ້ອງເອົາໃຫ້ມັນໄດ້ 5 ຫຼຽນແທ້ໆນີ້ ບໍ່ແມ່ນເນາະທຸກຄົນເນາະ ບໍ່ແມ່ນ. ຖ້າຫາກວ່າບາງມື້ນະ ທີ່ຊູຊີເຂົ້າມາໃນຕະຫຼາດ ຖ້າວ່າມັນບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກທີ່ຊູຊີເລືອກໃຊ້ນະ ຊູຊີບໍ່ເທຣດຈັກໄມ້ກໍມີເນາະ ແຕ່ລະມື້ເນາະ. ເພາະວ່າບໍ່ແມ່ນວ່າໝາຍຄວາມວ່າຊິເທຣດທຸກມື້ທຸກມື້ເລີຍ ກາຟແນວໃດກໍຊິເທຣດ ບໍ່ໄດ້ເນາະ ບໍ່ແມ່ນໄດ໋. ກໍຄືເຮົາຈະເທຣດພຽງແຕ່ກາຟທີ່ແບບມັນຕົງຕາມເງື່ອນໄຂ ຕົງຕາມເທັກນິກທີ່ເຮົານຳໃຊ້ເນາະ ທີ່ເຮົາເລືອກເທົ່ານັ້ນ ເຮົາຈຶ່ງເທຣດເດີ. ເພາະວ່າເມື່ອກີ້ນີ້ເຮົາກໍໄດ້ກົດຊື້ໄປເນາະທຸກຄົນເນາະ ຕາມແທ່ງທຽນໄປ ອໍເດີເມື່ອກີ້ນີ້ 4 ຫຼຽນເນາະ. ຖ້າວ່າພາດອໍເດີນີ້ ເຮົາກໍຕ້ອງໄດ້ປັບເງິນເປັນ 9 ຫຼຽນເນາະ ກໍຄືຄູນເງິນໄປ. ແຕ່ວ່າໃນຈັງຫວະນີ້ຊູຊີກໍພາດມາສາມໄມ້ແລ້ວເນາະ. ອໍເດີນີ້ເປັນອໍເດີທີສີ່ເດີທຸກຄົນເດີ. ກໍລອງມາລຸ້ນເບິ່ງເນາະວ່າເຮົາຊິໄປແກ້ໄມ້ໄດ້ອໍເດີທີເທົ່າໃດ ຫຼືວ່າຊິລ້າງພອດໄປບໍ່. ອັນນີ້ກໍໄດ້ມາຕິດຕາມເບິ່ງນຳດຽວເດີທຸກຄົນເດີ. ໃນຈັງຫວະແບບນີ້ເນາະ ຖ້າຫາກວ່າມັນລາກຂຶ້ນແບບນີ້ ເຮົາກໍຕ້ອງຕາມແລ້ວລະທຸກຄົນ ເຮົາຕ້ອງຕາມແລ້ວລະ. ຄ່ອນຂ້າງສຽງດັງໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າຢູ່ເຄີທາງໜ້ອຍໜຶ່ງ ມາວຽງນອກແດ່. ແຕ່ວ່າຟັງນຳດຽວເນາະ ປັບເປັນ 9 ຫຼຽນ ແລ້ວເຮົາອໍເດີໄປແລ້ວ ເຮົາກໍຕ້ອງປັບເປັນ 19 ຫຼຽນ ເພື່ອວ່າມັນພາດເດີທຸກຄົນເດີ. ຢ່າລືມວ່າທຸກຢ່າງມັນສາມາດເກີດຂຶ້ນໄດ້ເນາະ. ມັນເປັນຂຽວຢູ່ດີໆນີ້ ບາງເທື່ອຊ່ວງທ້າຍໆມັນທຸບລົງເປັນແດງ ກໍເປັນໄປໄດ້ເນາະທຸກຄົນເນາະ. ອັນນີ້ກໍຄືຄວາມສ່ຽງເນາະ ຄວາມສ່ຽງທີ່ມັນສາມາດເກີດຂຶ້ນໄດ້ໃນການເທຣດ. ເອີ້ນວ່າ ຖ້າວ່າມັນລົງມາປຸບນີ້ ມັນກໍເອີ້ນວ່າພາດໄປເດ້. ເຮົາພາດໄປປຸບນີ້ ມັນກໍເຮັດໃຫ້ເຮົາແບບເສຍເງິນໄປເນາະທຸກຄົນເນາະ ເຮັດໃຫ້ມັນເສຍຕົ້ນທຶນຂອງເຮົາໄປ. ເຮົາກໍຕ້ອງໄດ້ທຳໃຈເນາະ ກໍຄືເຮົາໄປຊະນະໄມ້ທີສີ່ທຸກຄົນ ກໍຍັງໄຄໜ້ອຍໜຶ່ງເນາະ. ໄປຊະນະໄມ້ທີສີ່ ເຮົາກໍຢຸດເລີຍ ເອີ້ນວ່າເຮົາຈະບໍ່ເທຣດຕໍ່ເນາະ. ກໍໄດ້ກຳໄລຕາມເປົ້າເລີຍໃນມື້ນີ້ທຸກຄົນ. ເອີ້ນວ່າງົບ 100 ຫຼຽນ ໄດ້ກຳໄລ 5 ຫຼຽນເນາະ ເຮົາກໍຢຸດເລີຍ. ແລ້ວຢ່າລືມເນາະ ບໍ່ຕ້ອງເອົາໄວ້ຢູ່ນີ້ເດີທຸກຄົນເດີ. ເງິນບໍ່ຕ້ອງເອົາໄວ້ຢູ່ໃນບັນຊີຈິງເນາະ ເພາະວ່າເຮົາເຮັດຫຼາຍ ເຮົາຊິອອກໄປຫຼາຍເນາະ. ເຮົາຕ້ອງໄດ້ເກັບ ເອົາເຂົ້າມາໄວ້ໃນກະເປົາ ແລ້ວຈົ່ງເອົາໄວ້ຕົ້ນທຶນຂອງເຮົາທີ່ເຮົາຊິເທຣດງົບເທົ່າໃດ ແລ້ວຈຶ່ງໄປເທຣດຕໍ່ເດີທຸກຄົນເດີ. ແລ້ວ EP ນີ້ເຮົາກໍຈະຢຸດພຽງເທົ່ານີ້ເນາະ. ດຽວໄປເຈີດຽວ EP ຕໍ່ໄປວ່າຈະເປັນແນວໃດ.